ສະບາຍດີ ສະບາຍດີ ຂ້ອຍຊື່ແສນເມືອງສະຫຼາດນ້ອຍເດີ ໄດ້ຍິນຂ່າວວ່າອ້າຍພໍ່ສັກເພິ່ນເສຍຊີວິດໃນມື້ວັນທີ 8 ເດືອນ 6 2024 ໂອ້ ໄດ້ຍິນຂ່າວຕົກໃຈ ເພາະວ່າເຄີຍຢູ່ເຄີຍກິນນຳກັນ ເຄີຍໄປນຳກັນ ສະໄໝແຕ່ກ່ອນກໍເຄີຍໃຊ້ຊີວິດນຳກັນ ກໍຂໍອະໂຫສິກຳນຳເດີ ຂໍສະແດງຄວາມເສຍໃຈນຳອ້າຍພໍ່ສັກ ຂໍໃຫ້ອ້າຍຂຶ້ນສະຫວັນຊັ້ນຟ້າເດີ ຂ້ອຍເຄີຍຢູ່ເຄີຍກິນນຳກັນ ສະໄໝແຕ່ກ່ອນ ກໍເປັນໝູ່ນຳກັນ ສ່ຳເປັນອ້າຍເປັນນ້ອງ ຂໍໃຫ້ເພິ່ນພົບພູມທີ່ດີໆ ຂໍໃຫ້ເພິ່ນພົບພູມທີ່ສວຍງາມ ທີ່ລ້ຳເລີດໃນຊີວິດຂອງເພິ່ນ ຂໍສະແດງຄວາມເສຍໃຈນຳ ເພາະວ່າຂ້ອຍຕົກໃຈເນາະ ໄດ້ຍິນຂ່າວຂ້ອຍຕົກໃຈ ໂອ້ ບໍ່ຄິດບໍ່ຝັນວ່າເພິ່ນຊິໄປໄວຂະໜາດນີ້ ກໍຂໍສະແດງຄວາມເສຍໃຈນຳຄອບຄົວເພິ່ນ ທາງອ້າຍພໍ່ສັກເດີ ກໍຂໍໃຫ້ອ້າຍຂຶ້ນສະຫວັນຊັ້ນຟ້າ ຂໍໃຫ້ພົບພູມທີ່ດີ ໃຫ້ສວຍງາມ ຢ່າເຈັບຢ່າຈົນ ໄປຢູ່ບົນຟ້າພຸ້ນເດີອ້າຍເດີ ຂໍອະໂຫສິກຳນຳ ແສນເມືອງສະຫຼາດນ້ອຍ ເຄີຍໄປຮ່ວມ ເຄີຍໄປຢູ່ນຳກັນ ໃຊ້ຊີວິດນຳກັນ ກິນນຳກັນ ກໍຂໍສະແດງຄວາມເສຍໃຈເດີ ສະບາຍດີ.